ໄດ້ໄປເນາະ. ຄັນເພິ່ນເຮັດອັນພາສປອດໃຫ້ແລ້ວໄປເລີຍ ໃຫ້ເພິ່ນມາຮັບຕິ ຫຼືວ່າແນວໃດ? ນ້ອງບໍ່ຢ້ານບໍ່ ແບບສົມມຸດຄືເຂົາເຈົ້າວ່າໄປໄທແລ້ວຢ້ານເຂົາຖືກຂາຍຕົວ ຫຼອກຂາຍຕົວ ນ້ອງບໍ່ຢ້ານບໍ່? ຢ້ານ. ຕ້ອງມີໝູ່ ຫຼືວ່າຄົນຮູ້ຈັກໄປນຳບໍ່? ຕ້ອງມີໝູ່ ແມ່ນ. ຂະໜາດຢູ່ວຽງນີ້ກໍຍັງ ຍັງຢ້ານແຫຼະເນາະ. ພີ່ນ້ອງເອີຍ ຕອນນີ້ ຕອນນ້ອງໄປຫັ້ນ ນ້ອງບໍ່ໄດ້ນອນເລີຍ ຄວາມວ່າຢ້ານ. ຢ້ານຫຍັງ? ຢ້ານໂຈນ. ຢ້ານໂຈນ. ຢ້ານເຂົາງັດຫ້ອງບໍ່? ນ້ອງໄປວຽງນະ ໄປກັບໃຜ? ໄປກັບໝູ່ບໍ່? ໝູ່ຢູ່ ເຂົາເຈົ້າເຮັດວຽກຢູ່ຫັ້ນແລ້ວ. FC ເພິ່ນຄອມເມັນມາມັກອີ່ຫຼີບໍ່ ວ່າເຫັນໃນຄລິບຕອນວ່າມັກຜູ້ບ່າວເຖົ້ານັ້ນວ່າ ບໍ່ນ້ອງແຊດ? ມັກ. ມັກ ອາຍຸສ່ຳໃດກໍໄດ້. ຂໍໃຫ້ຄົບ 32. ມັນມີແຕ່ 31 ເດ້ ແນວໜຶ່ງຂາດໄປເຫັນ ເອົາຢູ່ບໍ່? ຂາດໄປກໍບໍ່ໄດ້ແຫຼະ. ຂາດແນວໜຶ່ງກໍບໍ່ໄດ້ບໍ່? ບໍ່ໄດ້. ຕ້ອງໄດ້ຄົບ 32 ບໍ່? ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່ານະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທເດີນທາງມາກັບທີມງານຄົບມື້ນີ້ພີ່ນ້ອງເອີຍ ທັງສາມສະຫາຍພີ່ນ້ອງເອີຍ. ມື້ນີ້ມາຢ້ຽມຢາມຖາມຂ່າວນ້ອງສາວອາແສດພີ່ນ້ອງເອີຍ. ນ້ອງເພິ່ນນັ່ງພຸ້ນລະ. ໂອ້ ບ່າວໄກ່ເພິ່ນລົມຈັກລົມຫຍັງກັບນ້ອງສາວອາແສດພີ່ນ້ອງເອີຍ. ໂອ້ ບ່າວແທນເພິ່ນຍັງຈັກແຊັດຫາຜູ້ໃດພີ່ນ້ອງເອີຍ. ດຽວຊິໄປທັກທາຍນ້ອງສາວອາແສດພີ່ນ້ອງເອີຍ. ໂອ້ ໄປຟັງເບິ່ງພີ່ນ້ອງ ຈັກເຂົາເຈົ້າເວົ້າຫຍັງກັນ. ເຈົ້າລົມຫຍັງກັນນີ້? ເວົ້າເລື່ອງບ່າວຜູ້ໄທລາວຫຼໍ່. ໂອ້ຍ ເອີຍ ສະບາຍດີນ້ອງແສດ. ສະບາຍດີ. ຄືງາມແທ້ເນາະ. ຂີ້ລ້າຍຄືເກົ່າ. ກັບມາແຕ່ວຽງນີ້ງາມກວ່າເກົ່າເນາະ. ກັບແຕ່ດົນ. ເອີ ກັບແຕ່ດົນ ແຕ່ວ່າອ້າຍຫາກໍມາເດ້. ເອົາ ນັ່ງກ່ອນຕິ ໂອ້ຍ ນັ່ງ. ເອີ ເຊີນ ເຊີນ ເຊີນ. ໂອ້ ຈັກໄດ້ຫຍັງກິນພີ່ນ້ອງເອີຍ. ຂ້າໄປຖືກນ້ຳປະປາມານີ້. ຖືກນ້ຳຫຍັງເນາະ? ນ້ຳໂອອິຊິ. ບໍ່ໄດ້ຖືກຫຍັງນຳ. ຖືກນ້ຳໂອອິຊິ. ນ້ຳປະປາ ຫຼືນ້ຳບາດານ? ນ້ຳປະປາ. ແໝ່ ນ້ຳປະປາເນາະ. ກັດມັນຊໍ່ອອກເບິດພີ່ນ້ອງເອີຍ. ຄັນນ້ອງໄປຢູ່ຈັກ 2-3 ປີນີ້ ປາໂທ້ ໄກ່ຕອດເລີຍແລ່ນເດ້. ເພາະວ່າໄປບໍ່ຮອດເດືອນເນາະ 2-3 ເດືອນບໍ່ນ້ອງໄປ? ຄາວ ຮອດບໍ່? 2 ເດືອນ 1 ເດືອນ. ຄືໄປເດ້ ຄືໄປເຈາະແທ້ ຄືໄປໜ້ອຍແທ້? ຂາວໆ ພີ່ນ້ອງເອີຍ. ບໍ່ ແມ່ນ ເປັນແນວໃດຄືວ່າມາໄວແທ້? ມາໄວແຫຼະ ບໍ່ມ່ວນ. ບໍ່ມ່ວນ. ຄິດຮອດບ້ານ. ຄິດຮອດບ້ານ. ເອີ ບໍ່ແມ່ນຕິຄິດຮອດກິກ? ບໍ່ແມ່ນຕິຄິດຮອດຄົນທາງບ້ານ? ບໍ່ມີກິກນະ. ບໍ່ເຄີຍມີ. ບໍ່ ມີບໍ່ຜູ້ບ່າວລົມຢູ່ບ້ານນີ້? ຫຶ ບໍ່ມີ. ບໍ່ມີ. ເອີຍ ແມ່ນບໍ່? ແມ່ນ. ບໍ່ແມ່ນຜູ້ບ່າວຫຼາຍຄົນຢູ່ບໍ່ຈັກ. FC ເພິ່ນຝາກຖາມຢູ່ວ່າ ລົມຜູ້ບ່າວລາວບໍ່ໄດ້ລົມບໍ່? ບໍ່ມີບໍ່? ມີບໍ່ຜູ້ບ່າວແຖວບ້ານນີ້? ບໍ່ມີ. ຜູ້ບ່າວໄທເດ້. ມີແຕ່ຜູ້ບ່າວໄທ. ໂອ້ ລົມແຕ່ຜູ້ບ່າວໄທເນາະຕອນນີ້ເນາະ. FC ຕິ? FC. ລົມ FC ເນາະ. ຈັກຄົນນ້ອງດຽວນີ້ FC ລົມດຽວນີ້ ປະມານຈັກຄົນ? ສອງສາມຄົນ. ສອງສາມຄົນ. ປາ ນ້ອງ ນ້ອງຄືຫຼາຍໃຈແທ້ ຄົບຊ້ອນ. ນ້ອງຕັ້ງກຸ່ມບໍ່? ລົມບາດດຽວກັນເລີຍຈັ່ງແລ້ວ ເຂົາວ່າພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ສະຫຼຸບແລ້ວຍັງບໍ່ມີເນາະ ຜູ້ບ່າວແຖວບ້ານເນາະ. ບໍ່ມີ. ຜູ້ບ່າວລາວວ່າຊີ້ຊະ ກໍຄືນ້ອງເພິ່ນເວົ້າໄດ້ວ່າບໍ່ມີ ຄືໄດ້ລົມກັບອ້າຍນັ້ນແຫຼະ ວ່າແນວໃດແນວໃດກໍເພິ່ນວ່າ ເພິ່ນໃຫ້ມາຖາມເດ້ວ່າບ່າວໄທເພິ່ນ ລົມບໍ່? ເອີ ຖາມ ເພິ່ນຢ້ານຖາມວ່ານ້ອງນະມີ ມີຊູ້ມີແຟນແລ້ວ ບໍ່ ຫຼືວ່າມີຊູ້ມີແຟນຢູ່ບ້ານບໍ່ນະ? ນ້ອງກໍຍັງບໍ່ມີພີ່ນ້ອງເອີຍ. ພັດລົມນ້ອງມີແລ້ວຕິ? ບໍ່ມີນະ. ເອີ ສະແດງບໍ່ມີແຟນກໍ ສະແດງວ່າພັດລົມກໍບໍ່ມີ ແຟນກໍບໍ່ມີ. ວ່າພາສາບ້ານເຮົາວ່າໂສດເນາະ. ແມ່ນ. ເອີ ໄປເຮັດຫຍັງຢູ່ບ່ອນເຮັດວຽກນະ ນ້ອງແຊດ? ວຽກບ່ອນໃດ? ໄປບ່ອນນ້ອງເຮັດວຽກ ນ້ອງໄປເຮັດຫຍັງ? ເຮັດອັນນະ ເອົາເດັກນ້ອຍ ບາງທີກໍບ່ອນເຂົາຕີນົກຫັ້ນນະ. ເອີ ໂຕສະໜຸກເກີ ໄປຕັ້ງລູກນົກບໍ່? ແມ່ນ ແບບເຮັດວຽກທົ່ວໄປເລີຍນະ. ສະແດງວ່າສາມແມ່ບ້ານ ເປັນແມ່ບ້ານເນາະ. ແມ່ບ້ານ. ແມ່ບ້ານພັດຈັ່ງໄດ້ເຮັດນັ້ນເຮັດນີ້ຫຼາຍຢ່າງ. ແມ່ບ້ານພັດໄປຕີນົກແດ່ ໃຫ້ເຂົາຕີ ຕີ ຫຼືແມ່ນນ້ອງຕີ? ນ້ອງຕັ້ງຊື່ໆ ຕັ້ງມາກຊື່ ໆ. ຮອດຈັກໂມງເຮັດວຽກເອົາມື້ໜຶ່ງ? ມື້ໜຶ່ງ ຄັນເຂົາເຈົ້າໄປຫັ້ນນະ ໄປວຽກ ນ້ອງກໍເອົາລູກເຂົາປະມານ 12 ໂມງ ຫຼືວ່າ 1 ໂມງແຫຼະ ກາງຄືນ. ແມ່ນ. ແບບນີ້ເນາະ ແບບນີ້ແຫຼະນ້ອງຈຶ່ງ ບໍ່ໄຫວເນາະ. ເງິນເດືອນເທົ່າໃດເອົາ? 3 ລ້ານ. 3 ລ້ານ ກິນຢູ່ນຳເຂົາ. ອໍ 3 ລ້ານກິນຢູ່ນຳ. ຕອນມາແລກໆນະ 2 ລ້ານ 5. ຢູ່ໄປສອງສາມທິດຜ່ານງານແລ້ວກໍເພີ່ມຂຶ້ນໃຫ້ຢູ່ບໍ່? ແມ່ນ. ນ້ອງໄປເຮັດວຽກ ນ້ອງກໍມີຜູ້ບ່າວຢູ່ບໍ່ລູກ? ບໍ່ມີນະ. ສຳລັບຜູ້ບ່າວຫຼາຍເດ້ ເຂົາໄປຕີນົກເດ້ ໂຕນົກເດ້. ບໍ່ອຶດເດ້ຜູ້ບ່າວເດ້. ຫຼາຍຢູ່ບໍ່ຜູ້ບ່າວຕີນະ? ບໍ່ອຶດ ແຕ່ວ່າເຂົາບໍ່ໄດ້ມັກນ້ອງເລີຍ. ແມ່ນນ້ອງບໍ່ໄດ້ມັກເຂົາບໍ່? ມີແຕ່ຜູ້ເຖົ້າໄປຕີນົກ ບໍ່ແມ່ນ. ແມ່ນວ່າໄວ້ຫຼອກວ່າຫຼິ້ນ ເຈົ້າໄປຫຼິ້ນໄປຫຍັງບໍ່ໄດ້ໄປເນາະ. ນ້ອງບໍ່ມັກບໍ່ສະຜູ້ບ່າວເຖົ້າ? ມັກ. ເນຍ ແຮງມັກ ແຮງມັກຜູ້ບ່າວເຖົ້າເພິ່ນນະພີ່ນ້ອງເອີຍ. ຜູ້ບ່າວເຖົ້າເຂົາໃຈເກັ່ງເນາະ. ແມ່ນ. ພີ່ນ້ອງເອີຍ ນ້ອງບໍ່ໄດ້ໄປເຮັດວຽກເຮັດງານບໍ່ຢູ່ບ້ານນ້ອງນີ້ ແຕ່ມາ ມີວຽກຊິເຮັດ ມີແຕ່ເສຍຫຍ້າສວນຕົວເອງ ເສຍແຕ່ຕອນເຊົ້າ. ຕອນແລງບໍ່ໄດ້ເສຍ. ແລ້ວລະບໍ່ ຫຼືວ່າຍັງ? ຍັງ ຫຍ້າຮົກແຮງ. ເອີ ຫຍ້າຮົກ. ຄືບໍ່ສັບອອກແນ່ເນາະ? ຄືບໍ່ຖາງ? ຫຍ້າມັນນ້ອຍ ໆ. ເອີ ຍັງນ້ອຍຢູ່. ແມ່ນ. ຈັກຕັດຫຍ້າບໍ່ໄດ້ບໍ່? ເອີ ພີ່ນ້ອງເອີຍ ຕອນນີ້ນະມັນຕົ້ນບໍ່? ມັນຕົ້ນ ນັ້ນນີ້ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນ. ຫຼາຍເດືອນເຕີບແລ້ວເນາະ ວ່າບໍ່ໄດ້ເນາະ. ບໍ່ໄດ້ ແມ່ນ. ໄດ້ບໍ່ຈັກປະມານ 3 ເດືອນ. ແຕ່ນ້ອງໄປກ່ອນປີໃໝ່ບໍ່ ຫຼືຫຼັງປີໃໝ່ ນ້ອງໄປວຽກນະ? ໄປເດືອນໜຶ່ງ. ເດືອນໜຶ່ງ ພໍດີມາກ່ອນປີໃໝ່. ນ້ອງໄປເຮັດວຽກນະ ໄດ້ເງິນເດືອນເທົ່າໃດເອົາມາບ້ານ? ບໍ່ໄດ້ເອົາມາຊ້ຳ. ບໍ່ມີເລີຍ. ຈ້າງຄ່າລົດ. ໃຊ້ຈ່າຍແດ່ຢູ່ເມືອງ ແບບ ຊື້ສະບູ ຊື້ແບບຫຼາຍຢ່າງ. ຄ່າລົດເທົ່າໃດສະ ມາແຕ່ພຸ້ນ? 7 ແສນ ຕອນນ້ຳມັນຂຶ້ນຫາ. ໂອ້ ໄປກັບບໍ່? ແມ່ນ. ໄປກັບ 7 ແສນ. ບໍ່ ສະເພາະມາ? ແມ່ນ ເມືອ. ແບບຕອນນ້ອງມາຫັ້ນ 3 ແສນ 3 ແສນປາຍ. ຕອນນ້ອງເມືອຫາ. ສະແດງວ່າເງິນນະບໍ່ເຫຼືອເລີຍມາ? ບໍ່ເຫຼືອເລີຍ. ພໍແຕ່ແບບໄປມ່ວນຊື່ໆເນາະ. ໄປເບິ່ງເມືອງເຂົາຊື່ໆ. ເປັນແນວໃດ ຈະເລີນຫູຈະເລີນຕາບໍ່? ບໍ່ ໃຫຍ່ກວ່າບ້ານເຮົາບໍ່? ແມ່ນ. ຄັນໃຫ້ທຽບນີ້ ລະຫວ່າງເມືອງໃຫຍ່ກັບບ້ານເຮົາ ໂຕໃດຄັກ ໂຕໃດມ່ວນ? ບ້ານນີ້ແຫຼະມ່ວນ. ບ້ານເຮົາກໍສ່ຳບ້ານເຮົາ. ບໍ່ມີເງິນກໍຢູ່ໄດ້ເນາະ. ໂດຍ. ເປັນຫຍັງເອີຍ ບ້ານເຂົານີ້ບໍ່ມີເງິນນີ້ຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້. ຂະໜາດຜູ້ບ່າວກໍຍັງໄດ້ຊື້ເນາະ. ບ້ານນີ້ມີແຜນຊິໄປອີກບໍ່? ຈັກແຫຼະ ຢາກໄປແດ່ບໍ່ໄປແດ່. ມີໝູ່ ມີໝູ່ໃຄແດ່. ຄົງໄດ້ຍິນນາຍເພິ່ນວ່າຢາກຊ່ອຍຄ່າລົດ ແຕ່ວ່ານ້ອງຊິໄປເຮັດວຽກອີກ. ຖ້າມີໝູ່ໄດ້ໄປບໍ່? ວ່າຊິໄປເຮັດວຽກຢູ່ແຖວສະຫວັນນີ້ອີກ. ໄປສະຫວັນມັນໄກໆແດ່. ເມື່ອຍແລ້ວໄປຢູ່ວຽງ. ອາດຈະວ່າເມືອງໃຫຍ່ແຮ່ງມ່ວນເດີ ຜູ້ບອກຜູ້ບ່າວ ມ່ວນ ແຕ່ບໍ່ມີເງິນ. ເອີ ມັນຕ້ອງໄດ້ໃຊ້ເງິນເນາະ ອອກແຕ່ເຮືອນປັບນີ້ເບິດເງິນປັບໂລດເນາະ. ພໍດີຮອດເຮືອນບໍ່ມີເງິນເລີຍ. ພໍດີເບິດເລີຍເນາະ. ແມ່ນ ພໍດີເບິດເລີຍ. ນະ ພີ່ນ້ອງເອີຍ ໃຜມີວຽກມີງານກະຄອມເມັນບອກແດ່ ພໍໃຫ້ນ້ອງເພິ່ນໄປເຮັດວຽກນຳ ຫຼືວ່າໃຜຕ້ອງການຄົນງານ ຫຼືວ່າແມ່ບ້ານເນາະ. ແມ່ບ້ານ ແມ່ບ້ານເທົ່ານັ້ນ. ຄັນໄປສະຫວັນນີ້ຊິໄປເຮັດວຽກຫຍັງເອົາ ສົມມຸດວ່າຢາກໄປນີ້? ຢາກໄປເຮັດວຽກແບບແມ່ບ້ານບໍ່ໄດ້ເອົາເດັກນ້ອຍແບບ ໂອ້ ທຳຄວາມສະອາດ. ແມ່ນ ເຮັດວຽກແບບ ບໍ່ແມ່ນ ຢູ່ເຮືອນ ບໍ່ແມ່ນພີ່ລ້ຽງເດັກເນາະ. ແມ່ນ ແຕ່ເປັນແມ່ບ້ານທົ່ວໄປ ເຮັດຢູ່ເຮັດກິນ ທຳຄວາມສະອາດ. ແມ່ນ. ພີ່ນ້ອງເອີຍ ສົມມຸດວ່ານ້ອງຢາກໄປເຮັດວຽກຢູ່ສະຫວັນເນາະ ແຕ່ວ່າວຽກຫຍັງແດ່ນ້ອງເຮັດໄດ້ເອົາ? ວຽກຫຍັງທີ່ວ່ານ້ອງວ່າເຮັດໄດ້ໂອເຄແດ່ກັບນ້ອງເອົາ? ເຮັດວຽກອັນອະນາໄມຫ້ອງພັກກໍໄດ້. ອໍ ອະນາໄມບ້ານພັກໂຮງແຮມ. ຊັກເສື້ອຜ້ານອນເນາະ ເສື້ອນອນ. ພີ່ນ້ອງເອີຍ ຕອນນີ້ນ້ອງເພິ່ນວ່າງງານ ຢາກໄປເຮັດວຽກວ່າແຖວສະຫວັນ ຫຼື ວຽງຈັນ. ວຽງຈັນບໍ່ໄປເນາະ? ບໍ່ແລ້ວ. ໄປຮອດ ໄກໂພດ ໄປແຕ່ສະຫວັນເນາະ ຈັ່ງໃກ້ບ້ານເຮົາເນາະ. ບໍ່ມີເງິນຊິໄປດອກສະຫວັນຕະກີ້. ພີ່ນ້ອງເອີຍ ຕັດຫຍິບໄດ້ສາ ບໍ່ຢາກໄປບໍ່? ຕັດຫຍິບສຸຂະພາບບໍ່ແຂງແຮງ ໄປບໍ່ໄດ້. ຢ້ານວ່າຊິໄປຕັດຫຍິບ ໄດ້ໄປຮຽນມາຈົບມາກະພໍໄດ້ມາຫຍິບສົ່ງເສື້ອໃຫ້ຜູ້ບ່າວ. ໂອ້ ນ້ອງບໍ່ຢາກເນາະ ຕັດຫຍິບເນາະ. ບໍ່ເປັນ. ສະແດງວ່າຢາກເຮັດວຽກແບບເບົາໆເນາະ. ວຽກກ່ຽວກັບເຮືອນກັບຊານນະ. ລ້າງຖ້ວຍບໍ່ ໄດ້ບໍ່? ໄດ້. ໄປຢູ່ຮ້ານເຝີນີ້ກໍບໍ່ໄຫວເດ້ເນາະ ຮ້ານເຝີໃນເມືອງເນາະ. ມັນຫຼາຍເດ້. ເດັກເສີບກໍໄດ້ ເດັກເສີບ. ເດັກເສີບ ເສີບເຫຼົ້າເສີບເບຍນີ້ບໍ່? ເສີບແບບ ເສີບອາຫານ. ຄືບໍ່ໄປເປັນ PR ໂລດ? ເປັນສາວ PR ບໍ່ຢາກບໍ່? ຕັ້ງໝາກກໍໄດ້ ຕັ້ງໝາກກໍມ່ວນຄືກັນ. ຕັ້ງໝາກສະໜຸກເກີ. ຄິດວ່າໝາກອີ່ຫຍັງສະຫຼຸບພີ່ນ້ອງ. ໝາກກໍມີຫຼາຍໝາກເລີຍ. ຕົກໃຈວ່າໂຕຕັ້ງໝາກວ່າຊັ້ນ. ຄັນສົມມຸດວ່າມີທາງ FC ຝັ່ງໄທເພິ່ນຊວນໄປເຮັດວຽກຢູ່ໄທ ໄປບໍ່? ໄປ ຄັນມີພາສປອດ. ຄັນມີພາສປອດ ມີໜັງສືຜ່ານແດນນີ້ໄປເນາະ. ຄັນເພິ່ນເຮັດອັນພາສປອດໃຫ້ແລ້ວໄປເລີຍ. ໃຫ້ເພິ່ນມາຮັບຕິ ຫຼືວ່າແນວໃດ? ນ້ອງບໍ່ຢ້ານບໍ່ ແບບສົມມຸດວ່າຄືເຂົາເຈົ້າວ່າໄປໄທແລ້ວຢ້ານຖືກຂາຍຕົວ ຫຼອກຂາຍຕົວ ນ້ອງບໍ່ຢ້ານບໍ່? ຢ້ານ. ຕ້ອງມີໝູ່ ຫຼືວ່າຄົນຮູ້ຈັກໄປນຳບໍ່? ຕ້ອງມີໝູ່ ແມ່ນ. ໂອ້ ລັກສະນະແບບນີ້ນະ ບ່າວໄທ ຄັນນ້ອງຄິດນີ້ຄືຊິແມ່ນແບບລັກສະນະ ເຂົາເຈົ້າຕ້ອງການແຮງງານແລ້ວມາເອົາຈັກສາມສີ່ຄົນໄປຈັ່ງຊີ້. ແມ່ນໆ. ຄັນໄປຜູ້ດຽວບໍ່ກ້າເດ້ເນາະ. ບໍ່ກ້າ. ຂະໜາດຢູ່ວຽງນີ້ກໍຍັງ ຍັງຢ້ານເລີຍເນາະ. ພີ່ນ້ອງເອີຍ ຕອນນີ້ ຕອນນ້ອງໄປຫັ້ນ ນ້ອງບໍ່ໄດ້ນອນເລີຍ ຄວາມວ່າຢ້ານ. ຢ້ານຫຍັງ? ຢ້ານໂຈນ. ຢ້ານໂຈນ. ຢ້ານເຂົາງັດຫ້ອງບໍ່? ນ້ອງໄປວຽກນະ ໄປກັບໃຜ? ໄປກັບໝູ່ບໍ່? ໝູ່ຢູ່ ເຂົາເຈົ້າເຮັດວຽກຢູ່ຫັ້ນແລ້ວ ໝູ່ແຖວສະໂປນ. ຕອນນີ້ເຂົາກໍຍັງເຮັດຢູ່? ບໍ່ ເຂົາກໍເມືອຄືກັນ ເຂົາບໍ່ໄຫວ ເຮັດເອົາເດັກນ້ອຍແດ່ ທັງອະນາໄມຫ້ອງພັກແດ່. ມັນຫຼາຍວຽກ ສະແດງວ່າໃຊ້ແບບບໍ່ເປັນວຽກປົກກະຕິເນາະ ບ່າວໄທເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຢູ່ເຮືອນນ້ອງນີ້ມີຫຍັງເນາະ ຄືຫຼາຍໆຄົນເຂົ້າມາຫຍັງເນາະ? ເຂົ້າມາຫຍັງ? ເອື້ອຍນ້ອງເຂົາມາຫຼິ້ນຊື່ໆ. ເອື້ອຍນ້ອງເຂົາມາຢາມແມ່ເດ້. ລາວຢູ່ບ້ານໃດ? ຢູ່ບ້ານປາໂຕ້ຍ. ເອື້ອຍຜູ້ນັ້ນຢູ່ ເອື້ອຍແທ້ໆນີ້ບໍ່? ແມ່ນ. ເອື້ອຍໄປເອົາຜົວຢູ່ພຸ້ນ ຢູ່ປາໂຕ້ຍ. ແມ່ນ. ແລ້ວນົນໆມາຢາມເຮືອນບໍ່? ມາຢາມເຮືອນ ມາເຮັດວຽກເຮືອນ. ຫາກໍມາມື້ນີ້ບໍ່? ໄດ້ຫຍັງຕ້ອນຮັບເພິ່ນ? ບໍ່ມີຫຍັງ ມີແຕ່ສົ້ມນີ້ແຫຼະ. ອັນນີ້ບໍ່ສົ້ມນະ? ຕຳເຂົ້າປຸ້ນ. ຕຳເຂົ້າປຸ້ນ. ກິນກັບເຂົ້າເລີຍໄດ໋ນີ້ເນາະ ເນາະ. ກິນກັບເຂົ້າເລີຍ. ພີ່ນ້ອງເອີຍ ຕຳຂະໜົມຈີນ ທີ່ວ່າທາງລາວເຮົານິຍົມ ສະປາເກັດຕີ. ນ້ອງບໍ່ຕຳນີ້? ບໍ່ ເອື້ອຍ. ຊີມເບິ່ງເດີເນາະ ກິນເບິ່ງເດີເນາະ ກິນເບິ່ງເດີ ບາງທີ ບ່າວເທັນມາລາວຢາກ ລາວບໍ່ກ້າກິນຂະໜົມ ນີ້ ກິນກ່ອນ. ໃຫ້ນ້ອງສາວແສດກິນຕຳເຂົ້າປຸ້ນພີ່ນ້ອງເອີຍ ຍຳຂະໜົມຈີນ. ເປັນໃດ ແຊບຢູ່ບໍ່? ແຊບຢູ່ ແຕ່ກໍ ແຊບຢູ່. ພໍ່ຂ້ອຍຕຳແຊບກວ່ານີ້. ອັນນີ້ບໍ່ແຊບປານໃດ. ແຕ່ກໍພໍກິນຢູ່. ບ່າວຕ້ອມລະ ບ່າວຕ້ອມລະ. ນ້ອງເຈັດນ້ອງຫຍັງຢູ່ບໍ່? ຢູ່. ຢູ່ເຮືອນເບິດ ສະແດງວ່າມື້ນີ້ເນາະ. ນ້ອງບໍ່ໄດ້ລ້ຽງງົວບໍ່? ເອົາງົວນອກ ອັນນະ ອອກສວນແລ້ວກໍບໍ່ໄດ້ລ້ຽງ. ໄປປະຢູ່ພຸ້ນງົວ ຢູ່ໃສງົວ ໃສງົວປະ? ງົວສອງໂຕຊື່. ໃຜອີກລ້ຽງມື້ນີ້? ອ້າຍ. ມັດເອົາກໍໄດ້. ໄປລ້ຽງຢູ່ໃສຍາມນີ້ນ້ອງແສດ? ແຖວບ້ານນີ້ແຫຼະ. ຄືປ່ອຍໃຫ້ມັນກິນຢູ່ ເບິ່ງຫຍ້າດົກຢູ່. ພຸ້ນເດ້. ງົວອັນນີ້ບໍ່ ງົວນ້ອງ? ແມ່ນ. ຄືຕຸ້ຍແທ້ນ້ອງ. ຕຸ້ຍຄືນ້ອງ. ພີ່ນ້ອງເອີຍ ດົນແລ້ວບໍ່ໄດ້ມາຫານ້ອງ ນ້ອງວ່າຍັງໂສດຄືເກົ່າອະ. FC ເພິ່ນຄອມເມັນມາມັກອີ່ຫຼີບໍ່ ວ່າເຫັນໃນຄລິບຕອນວ່າມັກຜູ້ບ່າວເຖົ້ານັ້ນວ່າ ບໍ່ນ້ອງແສດ? ມັກ. ມັກ ອາຍຸສ່ຳໃດກໍໄດ້. ຂໍໃຫ້ຄົບ 32. ມັນມີແຕ່ 31 ເດ້ ແນວໜຶ່ງຂາດໄປເຫັນ ເອົາຢູ່ບໍ່? ຂາດໄປກໍບໍ່ໄດ້ແຫຼະ. ຂາດແນວໜຶ່ງກໍບໍ່ໄດ້ບໍ່? ບໍ່ໄດ້. ຕ້ອງໄດ້ຄົບ 32 ບໍ່? ເຖົ້າແກ່ບໍ່ຕິພີ່ນ້ອງເອີຍ. ມື້ນັ້ນເຫັນເພິ່ນ ຢູ່ກັບນ້ອງເກັດ ແຕ່ວ່າມື້ນີ້ນ້ອງເກັດຈັກຢູ່ໃສ ຢູ່ເຮືອນເນາະ ເພາະບໍ່ໄດ້ໂທບອກນ້ອງແດ່ພີ່ນ້ອງເອີຍ. ຕັ້ງໃຈວ່າຊິມາຫາເພິ່ນ ແລ້ວກໍລໍໆໄປນຳ ວ່າຊັ້ນເນາະ. ແມ່ນ. ຈົນຮອດຄ່ຳແລ້ວພີ່ນ້ອງເອີຍ ເພາະວ່າບ້ານນ້ອງກໍຊິວ່າໃກ້ກໍບໍ່ໃກ້ປານໃດ ແຕ່ຕົວເມືອງ. ນ້ອງສາວລອຍເດ້ ຢູ່ບໍ່? ຢູ່ເຮືອນເດ້. ໃຜ? ຢູ່ເຮືອນ ສາວລອຍ ສາວລາ ສາວຈອຍ. ສາມຄົນ ສາມສາວ ສາມແມ່ຮ້າງ ສາວແມ່ຮ້າງກັບສາວແມ່ໝ້າຍ. ຈັກໜ້ອຍຊິໄປທ່ຽວ ເບິດສາມນະ. ໂອ້ ໝູ່ນ້ອງບໍ່ ຫຼືເຂົາກ່ອນນ້ອງ? ເຂົາກ່ອນນ້ອງ. ແຕ່ເຂົາແບບ ຈຸນັ້ນໃດ ຈຸນ້ອງຜູ້ແມ່ນຮ້າງໃດ ບໍ່ແມ່ນຜູ້ເອື້ອຍ ຜູ້ເອື້ອຍຫັ້ນນະ ເອື້ອຍເບິດ ເຂົາອັນ ເຂົາເກີດກ່ອນເບິດ. ແມ່ນ ແຕ່ວ່າກະໂຕເຂົານ້ອຍໆຫັ້ນນະ ມັນບໍ່ໃຫຍ່. ຄັນທຽບອາຍຸ ຂະໜາດ 27 ກໍເຂົາກ່ອນເບິດ 27. ອໍ 27 ອັນນີ້ຊະ. ແມ່ນ ສະແດງວ່າຊ່ຳ ຊ່ຳ ລາວເປັນເອື້ອຍເບິດ ສາວເພັດກັບສາວນັ້ນບໍ່? ປະມານ 20 ປີປະມານນີ້ແຫຼະ ເຂົາເຈົ້າເນາະ. ແມ່ນ ແຕ່ວ່າເຂົາເຈົ້າແບບບໍ່ໄດ້ໃຫຍ່ເດ້. ກະໂຕນ້ອຍໆ ບໍ່ຮູ້ວ່ານ້ອຍ 12 ຄົນ ຊ່ຳໃດພີ່ນ້ອງເອີຍ ກໍຄືວ່າຊ່ຳນ້ອງເລີຍເນາະ. ຊ່ຳນີ້ແຫຼະ ປະມານນີ້. ລອງໄປແທກເບິ່ງວ່າໃຫຍ່. ສະແດງວ່າໃນສາມເອື້ອຍນ້ອງນັ້ນໄດ້ຜົວເບິດແລ້ວ ໄດ້ປາເບິດແລ້ວ. ພີ່ນ້ອງ ເປັນຕາສົນໃຈຢູ່ເດ້ ຜູ້ສາວຮອບສອງ ເວົ້າໄດ້ເນາະ. ແມ່ນໆ. ບໍ່ມັກຜູ້ສາວມືໜຶ່ງແດ່ວ່າ ມັກແຕ່ຜູ້ສາວຮອບສອງ. ເອີຍ ຖາມ FC ເພິ່ນ FC ເພິ່ນຫຼາຍຄົນກໍຫຼາຍມັກໃດ໋ ວ່າໄປໄທເນາະ. ແມ່ນ. ສາວຮອບໜຶ່ງ ສາວມາຮອບສອງກໍມັກເບິດເພິ່ນວ່າ ແຕ່ບັດແລ້ວຈັ່ງຖ້າເບິ່ງນຳກັນພີ່ນ້ອງ. ພີ່ນ້ອງ ແລ້ວລະບໍ່ ອັນຊັກເຂົ້າໃຫ້? ຍັງ. ຍັງບໍ່ໄດ້ຊັກບໍ່? ຈັກບໍ່ນ້ອງເຮັດໄຮ່ປີນີ້? ບໍ່ຮູ້ແຫຼະ ນ້ອງບໍ່ໄດ້ເຮັດ. ນ້ອງບໍ່ເຮັດເລີຍນ້ອງ? ບໍ່ ຕອນນັ້ນນ້ອງຢູ່ວຽງເດ້. ເຂົາເຈົ້າເຮັດຜູ້ດຽວ. ມັນກໍຊິບໍ່ຫຼາຍບ່ອນປານໃດເນາະ. ເຮັດກັນຫຼາຍໆບໍ່ ປີໜຶ່ງຄືນ້ອງເຮັດ? ບໍ່ຫຼາຍ. 20 ສອບ ສອງຄົນເຮັດຊື່ໆ. ສະແດງວ່າທາງໄດ້ກວ້າງສ່ຳໃດນີ້ ແມ່ນໄດ້ເຂົ້າຫຼາຍບໍ່ ຫຼືຈັ່ງໃດ ນ້ອງແຊດ? ຄັນກວ້າງຫັ້ນຫຼາຍ ຄັນເຂົ້າງາມຫັ້ນນະ. ຄັນນ້ອຍ. ພີ່ນ້ອງເອີຍ ກະມາຮອດນີ້ເຮົາກະຊິມອບເງິນໃຫ້ນ້ອງກ່ອນ ທີ່ວ່າອ້າຍເພິ່ນຝາກມາໃຫ້ທີມງານເຮົາມາເປັນສະພານບຸນ ຫຼືວ່າມາຖາມຂ່າວນ້ອງແຊດ. ດົນແລ້ວບໍ່ໄດ້ມາພີ່ນ້ອງເອີຍ. ຜູ້ບ່າວຕອນໃດບໍ່ໄກ? ຜູ້ບ່າວໄທ. ບ່າວໄທ ຫຼໍ່ຢູ່ບໍ່? ຫຼໍ່ຢູ່ບໍ່ນ້ອງແຊດ? ຫຼໍ່. ບໍ່ ອໍ ເພິ່ນກໍຫຼໍ່ຢູ່ ຄືວ່າຍັງໜຸ່ມໆຢູ່ເນາະ. ແມ່ນ ຢ້ານແຕ່ລາວບໍ່ມັກນ້ອງ. ເອີ ຢ້ານແຕ່ບໍ່ມັກນ້ອງ. ເປັນຍ້ອນຫຍັງຈັ່ງຢ້ານບໍ່ມັກ ວ່າບໍ່ມັກ? ນ້ອງຈົນ. ນ້ອງຈົນ. ເອີ ເຮືອນນ້ອງຈົນ. ພີ່ນ້ອງເອີຍ ຫຼາຍຢູ່ບໍ່ເງິນລາວໃຫ້ເທົ່າໃດ? ນ້ອງກໍຮູ້ຢູ່. ຮະ? ບໍ່ຮູ້. ເອີ ບໍ່ຮູ້ເລີຍ. ຫຼາຍບໍ່ ບໍ່ໄກເທົ່າໃດ? ຫຼາຍ ຫຼາຍ ຫຼາຍຂອງເຮົາເດ້. ຄັນເງິນເພິ່ນກໍບໍ່ຫຼາຍປານໃດ ຄັນເງິນເຕີມເງິນບາດ. ຄັນເງິນກີບເຮົາກໍຖືວ່າຫຼາຍແລ້ວພີ່ນ້ອງເອີຍ ເພາະວ່າເງິນທາງເພິ່ນມັນເກີນເງິນເຮົາຫຼາຍເຕີບ. ເງິນແພງ. ຄ່າເງິນແພງ ຄ່າເງິນສູງພີ່ນ້ອງເອີຍ. ນະ ໃຫ້ນ້ອງມາແລ້ວ ມອບໃຫ້ນ້ອງກັບພີ່ນ້ອງເອີຍ ແລ້ວກໍໃຫ້ນ້ອງເພິ່ນຂອບມົກຂອບໃຈ. ຈັບໄດ້ ຈັບໄດ້ ຢ່າໃຫ້ປິວ ຢ່າໃຫ້ປິວ. ເອີ ດີໃຈຢູ່ຕິນ້ອງແຊດ? ດີໃຈ. ເພາະວ່າດົນແລ້ວເນາະ. ຂອບໃຈເພິ່ນແດ່ຊັ້ນ. ຂອບໃຈ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍເດີ. ເຮັດການເຮັດງານແລ້ວກໍໃຫ້ໄດ້ເງິນໄດ້ຄຳຫຼາຍໆເນາະ. ໂດຍ. ພໍໄດ້ຊ່ວຍນ້ອງຊື້ເຂົ້າ ຫຼືຊ່ວຍຄ່າລົດພີ່ນ້ອງເອີຍ. ອວຍພອນຫຼາຍໆນີ້ຕິ. ບໍ່ເປັນ. ບໍ່ເປັນເນາະ. ເພິ່ນໃຫ້ຊື້ຫຍັງເນາະ? ວ່າ ເພິ່ນໃຫ້ຫຍັງ? ຈຸດປະສົງເພິ່ນໃຫ້ເຮັດຫຍັງ? ເຮັດວຽກ. ໄປເຮັດວຽກ. ບໍ່ມີເຂົ້າຊິກິນ. ເອີ ຄັນບໍ່ມີເຂົ້າກໍໃຫ້ຊື້ເຂົ້າ. ຄັນວ່າບໍ່ມີຄ່າລົດ ຫຼືວ່າຢາກໄປເຮັດວຽກກໍເອົາໄປໃຊ້ເປັນຄ່າລົດ. ພີ່ນ້ອງເອີຍ. ດີ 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 ດີໃຈນຳນ້ອງເນາະ ປາກາເນາະ. ແມ່ນໆ ທີ່ວ່າມີຜູ້ໃຫຍ່ໃຈດີເພິ່ນຊ່ວຍ. ຄລິບນີ້ກໍຢ້ຽມຢາມຖາມຂ່າວນ້ອງສາວແຊດພີ່ນ້ອງເອີຍ. ຄິດວ່ານ້ອງເພິ່ນຊິເອົາຜົວແລ້ວພີ່ນ້ອງເອີຍ ດົນບໍ່ໄດ້ມາ ມາເພິ່ນກໍຍັງວ່າໂສດຢູ່ພີ່ນ້ອງເອີຍ. ເພິ່ນກໍຍັງຕ້ອງການຢາກໄດ້ຜົວຄືເກົ່າ ແຕ່ວ່າບໍ່ມີຜູ້ມັກພີ່ນ້ອງເອີຍ. ຖ້າວ່າ FC ຫຼືວ່າໜຸ່ມໂສດ ບ່າວລາວບ່າວໄທພີ່ນ້ອງເອີຍ ຖ້າວ່າມັກນ້ອງສາວແຊດເນາະ ຜູ້ງາມໆນີ້ພີ່ນ້ອງເອີຍ ກໍທັກໄດ້ພີ່ນ້ອງ. ຊື່ເຟສນ້ອງໄດ້ກໍ? ຈາກກັນໄປໄກ ແຕ່ໃຈຍັງຮັກສະເໝີ. ປາໂທ້ ຈາກກັນໄປໄກ ແຕ່ໃນໃຈຍັງຮັກສະເໝີ. ເອີຍ. ໂຕ ພີ່ນ້ອງເອີຍ ກະຄລິບນີ້ກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບາຍບາຍເດ້ນ້ອງ. ຍິ້ມໜ່ອຍຕິ.